ສະບາຍດີຕອນເຊົ້າເນາະທຸກຄົນ. ມື້ນີ້ເຮົາຊິມາຫາເລາະເບິ່ງເຫັດບຸດ. ແມ່ເວົ້າວ່າເຫັດບຸດກຳລັງອອກວານນີ້. ຕື່ນເຊົ້າມາກໍເລີຍຊິມາເລາະເບິ່ງ ບໍ່ຮູ້ວ່າຊິມີຫຼືບໍ່. ຫາແຖວສວນ ແມ່ນເຄີຍມາແຖວສວນ. ໂອ້ ເປັນໄອ ນີ້ດອກນ້ອຍໆ ຫາກໍກະຕຸອອກດອກນ້ອຍໆ. ໂອ້ ນີ້ ໂຕນີ້ທຸກຄົນ ນີ້ທຸກຄົນ ໂຕນີ້ຫຼາຍ. ໂອ້ ກະລັບປາກໂຕນັ້ນແລ້ວບາດນີ້. ໂອ້ ປິດເອົາຍາກທາງໃນ. ຫາເອົາແຖວຕໍໄມ້ແບບນີ້ແຫຼະ ແຖວຮ່ອນໄມ້ກໍມີ. ເອົາກຳໄດ້ຍາກ. ດອກໃຫຍ່ນີ້. ຂໍໂຕປິດເອົາກ່ອນເນາະ ປິດຫຍ້າ. ຕອນນີ້ເຮົາກໍປິດເອົາຮຽບຮ້ອຍແລ້ວເນາະ. ນີ້ຕໍນີ້ ໄດ້ກຳໜຶ່ງ. ໄປຫາຕໍ່ຕໍ່ໄປ. ຫາເລັບເຮົາຕາມໂຮໄຮ່. ເທື່ອນີ້ມັນເຄີຍອອກບໍ່? ໂອ້ ນີ້ ນີ້ ໝານອີກແລ້ວ. ໂຕນີ້ກະປະມານກຳໜຶ່ງນີ້ແຫຼະ. ຝົນຕົກໄປຫວ່າງສອງສາມມື້ນີ້ເນາະ ມັນອອກ. ຝົນຕົກເຊົາ ແດດອອກແລ້ວເຫັດອອກ. ເບິ່ງ ພີ້ ນີ້ ເຫັດບົດເນາະ ບ້ານຂ້ອຍຮ້ອງວ່າເຫັດບົດ ບໍ່ຮູ້ວ່າທາງອື່ນຮ້ອງວ່າເຫັດຫຍັງ. ປິດເອົາເລີຍ. ປິດຜືນໆເລີຍ ກຳລັງນ້ອຍພໍດີກິນ ພໍດີຄັກ. ກຳລັງອອກເລີຍ ກຳລັງກະຕຸກອອກອີກ. ໝົດ ໄປຫາຕໍ່ໄປ ກະໄດ້ປະມານສ່ຳນີ້. ເບິ່ງ ເຫັດຫົນ ໂອ້ ຫຼາຍອີ່ຫຼີ. ໂອ້ ວ້າວ ກາຍໂຕນີ້ໄດ້ຈັ່ງໃດວະ ກາຍມັນນີ້ ຢູ່ໃນຕໍລະໂຄເລີຍ. ບໍ່ເຫັນມັນ ປັບເລັວມາ ກຳລັງປິດຜືນໆແລ້ວນີ້. ມາຈົບ ມາຫາເຫັດ ໄປລຸ້ນກິນຕົວກະຫງິນ ກຳລັງປຸມັນເລີຍ. ຝົນຕົກແຮງ ຝົນຕົກແຮງຊ່ວງວັນສຸກ ວັນສຸກກ່ອນນະ ເຫັດບົດກະເລີຍອອກ. ມັນອອກຍາມໃດ ມັນອອກຊ່ວງໃດ ເອົາທຸກປີແຖວນີ້ ແຖວໂຊນ. ຜືນ ມັນຫຼາຍເດ້ ມັນຫຼາຍເດ້. ໂອ້ ຂໍໂຕປິດເອົາກ່ອນເນາະ ປິດຍາກມືດຽວ. ຢູ່ຫັ້ນເນາະ ປິດແລ້ວເລີຍ ໂຕ ລະດອກສອງດອກ ອ້າວ. ໄປ ໄປຫາຕໍ່ ຫາຫຼິ້ນມາແຄມຫ້ວຍນີ້ເດ້. ສ່ຳນີ້ແຫຼະຫາກິນ ວິທີຫາກິນ ນີ້ ຫາຕົວນີ້ກໍເຫັນຢູ່ເນາະ ບໍ່ຫຼົງບໍ່ຫຼາຍ ສະສົມດຽວໄປກໍຍັງຊິໄດ້ຫຼາຍອີກ. ໄດ້ຍິນປະມານ 7 ໂມງຊ່ວງນີ້ ເຮົາຊິຫາເລາະເບິ່ງຕາມແຄມຫ້ວຍນີ້ ແມ່ເວົ້າວ່ານີ້ ຕາມແຄມຫ້ວຍມັນກຳລັງອອກ. ເຫັດຮຸ່ນ ເປັນເຫັດບົດໃສ່ກະໄຄ ແຕ່ເປັນເຫັດຮຸ່ນ ຫຼາຍອີ່ຫຼີໃດ໋ ເຫັດຮຸ່ນ. ຫຼັງຈາກທີ່ເຮົາຫາເຫຼົ່າຕົວນັ້ນແລ້ວເນາະ ກະໄດ້ປະມານຊັ້ນ ຫາກະໄດ້ສ່ຳນີ້ໜ້ອຍໜຶ່ງ. ດຽວເຮົາຊິໄປຫາເລາະຕໍ່ເນາະ ເລາະຫາຕໍ່. ນີ້ທຸກຄົນ ເຮົາມາພໍ້ອີກແລ້ວ ຢູ່ໃນງ່າໄມ້ ດຶງອອກມາແຕ່ຫາ ຫຼັງຈາກທີ່ເຮົາມາເລາະຫາອີກ ກໍມາພໍ້ຢູ່ນີ້ອີກ. ປິດຫຍ້າເວີຍ. ຢູ່ນີ້ອີກໄດ໋. ສ່ວນຫຼາຍ ຫີນສ່ວນຫຼາຍ ມັນກຳລັງກະຕຸກ ມື້ແລງ ມື້ອື່ນ ມື້ອື່ນພໍດີ. ນີ້ ເຮົາມາພໍ້ອີກຢູ່ຮ່ອນຕົວນີ້ທຸກຄົນ ບໍ່ຫຼາຍປານໃດ ຫາເລື້ອຍໆໄປແນວນີ້ແຫຼະ ເທື່ອລະເລັກ ຮ່ອນລະເລັກ ຮ່ອນລະນ້ອຍ. ເມື່ອກີ້ນີ້ເຫັນຄົນຜູ້ໜຶ່ງມາຫາຢູ່ ຈັກເຂົາຫາມາຈັ່ງໃດ. ປິ່ນເອົາ ປິ່ນເອົາເລີຍ. ໂອ້ ເນາະ ຫາເລາະຕາມສວນມັນເຂົາ ເລາະຫາຕາມຕົວໄມ້ ໄມ້. ດຽວເຮົາຫາທາງນີ້ແລ້ວ ຊິເລາະລົງໄປທາງພຸ້ນ ໄປທາງພຸ້ນແລ້ວກໍມຶງ ຊິຢາກເຂົ້າ ໄປຫາກ່ອນ ດຽວເຫັນຊິຖ່າຍມາໃໝ່. ເຮົາກໍມາເຫັນອີກແລ້ວເນາະ ຮ່ອນຕົວນີ້ນີ້ ເບິ່ງຂ້າງພີ້ນີ້ ຂ້າງພີ້ ຫຼາຍເດ້ ຫຼາຍເດ້ຮ່ອນຕົວນີ້. ໂອ້ໂຫ ຮ່ອນຕົວນີ້ຫຼາຍທຸກຄົນ ຜູ້ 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 ຖ່າຍ ນີ້ ນີ້ ຫຼາຍທຸກຄົນ ຮ່ອນຕົວນີ້ຫຼາຍ ອອກຫຼາຍເດ້ເວີຍ. ຂາວໆຢູ່. ກ່ອນ ມື້ກີ້ນີ້ຖ່າຍຮູບເວີຍ. າຖົງກ່ອນ. ຂໍຕົວໄປປິດເຫັດກ່ອນເນາະ ປິດຫຍ້າ. ອັບເດດສະຖານະການ ເລີ່ມໄດ້ຫຼາຍເລີຍເນາະ. ນີ້ ຮອຍຕົວນີ້ ຕໍ່ຕົວນີ້ ຮອຍຕົວນັ້ນ. ໄປກັນຕໍ່ ຈົນກວ່າເຮົາຊິເຍາະເຂົ້າ. ຫຼັງຈາກເຮົາຫາເລາະມາເຫິງເຕີບກະໄດ້ມາເຫັນອີກຕົວນີ້ ສອງສາມດອກ. ເລີ່ມເຍາະເຂົ້າເລີຍ ຊະນິດມືແຫຼະ. ປະມານຈັກໂມງ ປະມານ 8 ໂມງນີ້ແຫຼະ ຊ່ຳນີ້. ໂອ້ ເຫັດນ້ອຍກຳລັງກະຕຸ ມັນກຳລັງກະຕຸຫຼາຍຢູ່. ມື້ອື່ນນີ້ຢ້ານໄດ້ຂຶ້ນມາໃໝ່ຢູ່. ເຫັດມັນນ້ອຍຫຼາຍ ມັນກະຕຸຫຼາຍຢູ່. ມັນຍັງບໍ່ເປັນຕາເອົານີ້. ມື້ອື່ນນີ້ບາງເທື່ອໄດ້ກັບມາໃໝ່. ນີ້ເນາະ ຫຼັງຈາກທີ່ເຮົາຫາມາເຫິງເຕີບ ຕອນນີ້ເຮົາເຊົາແລ້ວ ເຍາະເຂົ້າແລ້ວ ມັນບໍ່ມີແລ້ວພ້ອມ. ນີ້ ໄດ້ປະມານຊ່ຳນີ້ແຫຼະ. ນີ້ ຜົນງານຂອງເຮົາມື້ນີ້ກະປະມານຊ່ຳນີ້ ພໍໄດ້ລຸ້ນ ພໍໄດ້ແກງຕອນກາງເວັນເນາະ. ສຳລັບຄລິບນີ້ກະຂໍຕົວລາໄປກ່ອນເນາະ ເຍາະເຂົ້າແຮງ ດຽວຊິເມືອກ່ອນ. ບາຍບາຍ ຂໍຂອບໃຈທີ່ເຂົ້າມາຮັບຊົມເດີ້.